ພີ່ກິດ ພິສິດ ນ້ອງອອນ ກະມາຮອດຈອດເຖິງບ້ານເຮືອນຊານເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ລັບຢູ່ບາດນີ້ ພີ່ນ້ອງເອີຍເນາະ. ແຕ່ລະຜູ້ແຕ່ລະຄົນ ຕ້ອງໄດ້ຢູ່ບໍ່ ແມ່ນອ່ອນເພຍເບິດປະຈັກເນາະ. ເອົ້າ ເປີດຝາທ້າຍໃຫ້ເພິ່ນບໍ່? ມາ ມາ ມາເບິ່ງ ເປີດຝາທ້າຍກ່ອນເດີ. ເອົາ ຄ່ອຍລົງ ຄ່ອຍລົງ ລົງເດີ. ນອນບໍ່? ພຸ້ນ ໄປຕາລ່າງເຮືອນພຸ້ນເດີ. ອຸ້ມເອົາ ອຸ້ມເອົາ. ນ້ອງອອນກໍຄ່ອຍພາດລົງກ່ອນ. ໂອ້ຍ ເມົາເລ່ນເນາະ. ສະບາຍດີ. ໂອ້ຍ ສະບາຍດີຈ້າເນາະ. ໂດຍເນາະ. ເອົາ ເອົາ ອັນ ລົງມາກ່ອນ ດຽວຈັ່ງມາເອົາຂອງກ່ອນກໍໄດ້ ດຽວຈັ່ງມາເອົາ. ມາ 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 ໄປ ນ້ອງສອນ ສອນເອົາ. ເອີບ ເອົາເດີ ນ້ອງອອນເດີ. ໄດ້ບໍ່? ຄ່ອຍໆ ແປັບໜຶ່ງ ແປັບໜຶ່ງ ໃຈເຢັນໆ ອຸ້ມລູກກ່ອນ. ເປັນໃດ ເປັນວິນບໍ່? ເອີ ເປັນວົງ ຈະພາລຸກ ນັ່ງກ່ອນຊະ ນັ່ງກ່ອນ. ໂອ້ ນັ່ງກ່ອນໄດ໋ຊະ. ເອີ ເຖິງພໍ່ເພິ່ນຈະບໍ່ນັ່ງຂ້າງໃນເນາະ. ນັ່ງຂ້າງໃນແຮງກະເຕັກເດີນີ້. ຜູ້ນ້ອຍນອນ ຜູ້ນ້ອຍເນາະ. ຄ່ອຍເດ້. ເອີບ ຄ່ອຍໆ. ໂອ້ຍ ໂອ້ຍ ເຊເລີຍ. ເຊ. ຄ່ອຍຍ່າງ ພຸ້ນໆ ເບິ່ງຢູ່ 5 ແມັດບໍ່ ເຮືອນເຈົ້ານີ້. ໄປ ໄປ ໄປເນາະ ມານັ່ງຢູ່ຕາລ່າງກ່ອນ. ໝູ່ເພິ່ນກໍມາແລ້ວ ພີ່ນ້ອງເອີຍ. ທາງເຂົາສີ ສີ ອ້າວ ສະບາຍດີ ສະບາຍດີ ສະບາຍດີເຈົ້າ. ລຸງຫຼ້າໄປນັ່ງທາງໜ້າຂ້າງ ແຈ້ງແດ່. ເມົາເລີຍທາງນັ້ນເນາະ. ນອນອີ່ຫຼ້າອີ່ເຫຼືອ ພີ່ນ້ອງເນາະ. ມາເບິ່ງທາງບ່າວເຜິ້ງເຮົາ. ໂດຍ. ບ່າວສອນກໍມາຮອດປຸບ ແລ້ວກໍຖືໄມ້ຄ້ອນຂຶ້ນໄປງັດອັນປະຕູເຮືອນ ພີ່ນ້ອງເອີຍ. ໂດຍ. ໃຊ່ ເບິ່ງໄດ້ຊະແບບນີ້ເນາະ. ມາ ໃຫ້ນ້ອງອອນເພິ່ນນັ່ງຖ້າເດີ. ເອີບ ເອົາ ງັດຊົນເຂົ້າບໍ່ໄດ້ບໍ່? ນີ້ ຕູ້ມັນປີນເຂົ້າແລ້ວບາດນີ້. ໃໝ່ອີກຄັ້ງໜຶ່ງ ເອົາ ຄັກໂລດ. ໂອ້ ຖືກກຸນແຈເນາະ. ໂອ້ຍ ໄດ້ບໍ່? ເອົ້າ ໃຫຍ່ແທ້. ລັອກໂສ້ເລີຍບໍ່? ລັອກເລີຍບໍ່? ອໍ ງັດແບບນີ້ ງ່າງ ອັນນີ້ງ່າງ ງ່າງໂສ້ ງ່າງໂສ້. ໄຟ ຄືໄຟອັນນັ້ນ ຂີ້ຕະພື ຂີ້ຕະໄຟນັ້ນ ຍ້າຍລົງຕາລ່າງເດີ. ແລ້ວນ້ອງສອນບອກນ້ອງອອນເພິ່ນນີ້ເດີ. ລົງໄປຈຸຢູ່ຕາລ່າງເອົາ. ມັນເຮືອນມັນເກົ່າເບິດເດ້ພີ່ນ້ອງ ໄປຈຸຢູ່ນີ້ເນາະ. ເອົາເພິ່ນມາປະຕູຕ່າງ ເອົາລູກເອົາເຕົ້າຂຶ້ນມານອນກ່ອນ. ມີແຕ່ທາງນ້ອງສອນນີ້ແຫຼະພີ່ນ້ອງເນາະ ເປັນໄມ້ເປັນມືໃຫ້ທາງແມ່ລູກອ່ອນແດ່ ແມ່ນແມ່ລູກອ່ອນ ແມ່ລູກສີ່ ຂໍໂທດຂໍອະໄພພີ່ນ້ອງເນາະ. ອັດຕາຢ້ານຄົນເຂົ້າພີ່ນ້ອງເຮົາກໍໄດ້. ເອົາ ຫຍັບອອກກ່ອນ ຫຍັບອອກກ່ອນ. ເອີບ ໃຊ້ໄດ້ບໍ່ເນາະ? ແສບເບິດຫູພີ່ນ້ອງເນາະ. ເຮືອນເປັນຄວາຍ ສົມບັດຫຼາຍບໍ່ທາງໃນເນາະ ອັດໄວ້ຄັກແນ່ແທ້ນີ້ພີ່ນ້ອງເອີຍ. ມີທອງຄຳບໍ່ຈັກທາງໃນນີ້. ໂອ້ ໂອ້ຍ ໂອ້ ໂຊເຟີກໍໄດ້ ຊິລົ້ມຢູ່ເດ້. ບາງຄົນໄປຕັ້ງຊິລົ້ມແລ້ວບໍ່? ທາງຂ້ອຍນີ້ບໍ່ໄຫວແລ້ວ ທາງຂ້ອຍນີ້ ຂາຈົນສັ່ນ ຫິວເຂົ້າ ຫິວເຂົ້າອີກແລ້ວບາດນີ້. ເຂົ້າແຕ່ເຊົ້າພຸ້ນເນາະ. ໂດຍ ນີ້ກໍບ່າຍ 3 ໂມງແລ້ວ ຍັງບໍ່ທັນໄດ້ກິນເຂົ້າ. ເບິດມື້ພາກັນກິນເຂົ້າເທື່ອດຽວເດ້ມື້ນີ້ນະ. ກິນເຂົ້າເທື່ອດຽວ. ເອີບ ໂອ້ ເອົາລຽງໄວ້ໃຫ້ກ່ອນ ດຽວຈັ່ງຄ່ອຍເອົາລົງ ເປັນຫຍັງ. ເອົາ ໃນເຮືອນເພິ່ນກ່ອນ. ວ້າໂທ້ ມືດຕຶບ. ໂອ້ ມີຮອດຢັນບາດ. ເອັດ ບໍ່ແມ່ນໄດ໋ ບ່າວຊຽງ ຕົ້ນໄມ້ໄດ໋ນີ້ຮະ. ໄມ້ບໍ່? ແມ່ນ ຂ້າງລ່າງນີ້ເປັນອັນດອກຜັກກູດ. ເອົາສອນ ອນເພິ່ນເດ້ ບ່າວສອນຄຳເພິ່ນໄດ້ເຮັດ. ຂາຍແຕ່ຜັກກູດ ວາດດອກຜັກກູດບໍ່ ເນາະ ປະຕູບັກງາມໆເນາະ. ເອົາໃຫ້ເດັກນ້ອຍບາດນີ້ພີ່ນ້ອງ. ຊິແນ່ ລາວບົວລະບັດເອົາເດີນ້ອງອອນບາດນີ້ເນາະ ມີຫຍັງ ມີຫຍັງລາວຂົນຂຶ້ນມາພີ້ ພີ່ນ້ອງເອີຍເນາະ. ປູກມາຕ່າງ ໝໍ້ແຫກແຫກກະໂປະລາວຂົນມາໄວ້ໃນນີ້ ບໍ່ພໍລາວຈັ່ງວ່າຢ້ານຄົນຂຶ້ນມາເນາະ. ເອົາໃຫ້ນ້ອງເພິ່ນມາບົວລະບັດເບິ່ງບາດນີ້ ມີແຕ່ແນວອັນສຳຄັນເນາະ ແນວຢູ່ແນວກິນຈຳເປັນ ເນາະ. ເອົາ ໃຫ້ທາງນ້ອງສອນເພິ່ນເຂົ້າໄປຈັດການອີກພີ່ນ້ອງເນາະ. ມາເປີດເນາະ ໜ້າຕ່າງເນາະ ອັນນີ້ກໍງັດຄືກັນ. ງັດຂໍ້ຕໍ່ໂສ້ຊື່ໆ ພີ່ນ້ອງເນາະ. ເນາະ ໃຫ້ທາງອັນບ່າວສອນເພິ່ນຈັດການໜ້ອຍເນາະ. ນີ້ແຫຼະ ໂອ້ ໃຫ້ແຕ່ກະໂປະເພິ່ນເນາະ ຢູ່ໃນເຮືອນຊານ. ໂຕ ມາບຳບັດ ອັນທຳຄວາມສະອາດ ເນາະ ມີແຕ່ເຕົາຟືນເຕົາໄຟຫັ້ນແຫຼະເນາະ. ປ້າລຸງເພິ່ນວ່າຢາກໃຫ້ເອົາລົງຂ້າງລ່າງເນາະ ກໍໃຫ້ທາງບ່າວສອນ ບ່າວສອນເພິ່ນຈັດການໃຫ້ກໍແລ້ວກັນພີ່ນ້ອງເນາະ. ໂອ້ ເດັກນ້ອຍເຕັມຢູ່ພີ່ນ້ອງເນາະ. ມາຮ່ວມຕ້ອນຮັບພີ່ນ້ອງເນາະ ນ້ອງສີ ສາວສີເພິ່ນ ລູກໆຫຼານໆນີ້ແຫຼະເນາະ ດີອົກດີໃຈເພິ່ນກໍໄດ້ເນາະ. ດີໃຈແລ້ວລູກຫຼານໄທຄ່ອຍເມືອ. ດີໃຈແຕ່ເນາະ ຢູ່ຜູ້ດຽວ ຜົວມັນກໍບໍ່ເຫັນ ລູກມັນກໍບໍ່ເຫັນ. ເປັນໃດ ຮອດເຮືອນຮອດຊານແລ້ວເນາະ ສາວອອນ ດີອົກດີໃຈຢູ່ເນາະ ມາຮອດເຮືອນຮອດຊານແລ້ວລາວກໍໄດ້. ໃຫ້ອີກແລ້ວ ພີ່ນ້ອງ ຈັກກໍໄດ້ຊິ ພາຫ້ອງພາຫຼັງບາດນີ້ພີ່ນ້ອງ ພະວົງນຳລູກແດ່ ອັນໃດຊິພະວົງນຳເຮືອນນຳຊານແດ່ເນາະ ລາວກໍເຂົ້າໃຈຫົວອົກລາວຢູ່ໜ້ອຍເນາະ. ຕື່ນແລ້ວໝໍນ້ອຍເພິ່ນພີ່ນ້ອງເອີຍ ນ້ອງວັນໃໝ່. ຫາວນອນແລ້ວບາດນີ້. ຊື່ແມ່ນ້ອງວັນໃໝ່ເດີບາດນີ້ເດີ ນ້ອງອອນເດີ ເຈົ້າເດີ ຊື່ເຈົ້າ ຊື່ແມ່ນ້ອງວັນໃໝ່. ເນາະ ວັນໃໝ່ ຢາກມືດໆນີ້ເດ້ພີ່ນ້ອງເອີຍເນາະ ວັນໃໝ່ ມືດ ວ່າມັນອັນມືດຟ້າມືດຝົນມື້ນີ້ ເປັນຕາຫຼັງກ້ອງລະບາດນີ້. ຮອດເຮືອນແລ້ວເດ້. ໂອ້ ຕື່ນ ຮອດເຮືອນແລ້ວ. ແມ່ນ້ອງວັນໃໝ່ ແລ້ວກະລູກເພິ່ນກະຊື່ວ່ານ້ອງວັນໃໝ່ເນາະ. ໂດຍ ໂອ້ ເອົາ ມີແຕ່ໃຫ້ເພິ່ນພັກຜ່ອນກ່ອນຈັກໜ້ອຍໜຶ່ງ. ໂດຍ ດຽວວ່າຈັນຊິເອົາເຂົ້າເອົາຂອງມາມອບໃຫ້ບາດນີ້ພີ່ນ້ອງເນາະ. ໂດຍ ເປັນຂອງທາງແມ່ແອນນາເນາະ ເພິ່ນສົ່ງມາຊ່ວຍເຫຼືອເບື້ອງຕົ້ນນີ້ແຫຼະ. ໂດຍ ເນາະ ກະຈັກມີຫຍັງແດ່ ຖ້າເບິ່ງຖ້າຊົມນຳກັນອີກເນາະ. ໃຫ້ລູກເຕົ້າເພິ່ນພັກຜ່ອນກ່ອນໜຶ່ງ. ຢາກກິນນົມບໍ່ຈັກ ຜູ້ລູກເພິ່ນ ຜູ້ນັ້ນໂລດເມົາລົດເນາະ. ເອົາລູກກິນນົມ ກ່ອນ ເອົາລູກກິນນົມກ່ອນ. ເປີດຈີ້ໃຫ້ເພິ່ນກິນໂລດ ບໍ່ເປັນຫຍັງ. ເອົາລູກກິນນົມກ່ອນເນາະ. ຮຽບເລີຍ. ເພິ່ນຢ້ານບໍ່ທັນເນາະ ໄປກຸ່ມ. ບໍ່ຢູ່ພີ່ນ້ອງ ໄປຫາໃນບ້ານ ໄປຫາໃນບ້ານເນາະ. ຈັກໃນບ້ານຈັກ ເພິ່ນໄປຫານາຍບ້ານ ເພິ່ນຢາກໃຫ້ນາຍບ້ານເຊັນໃຫ້ພີ່ນ້ອງເນາະ. ກຸ່ມເພິ່ນຕ້ອງຫາລາຍເຊັນຮັບຮອງຈາກນາຍບ້ານກ່ອນເນາະ ນາຍບ້ານທີ່ເພິ່ນຢູ່ນີ້ປະຈຳນີ້ແຫຼະເນາະ. ແຕ່ນາຍບ້ານໃໝ່ເພິ່ນວ່າຕ້ອງເຊັນຈາກນາຍບ້ານເກົ່າກ່ອນ ແລ້ວມາເຊັນນຳນາຍບ້ານໃໝ່ອີກ ເພິ່ນວ່າພີ່ນ້ອງເນາະ. ນີ້ກະບ່າຍ 3 ແລ້ວເດ້ພີ່ນ້ອງເນາະ. ອອກມາກໍປະມານຊົ່ວໂມງໜ້ອຍໆ ຊົ່ວໂມງໜຶ່ງພີ່ນ້ອງເນາະ ຊົ່ວໂມງອີກກັບໜ້ອຍໜຶ່ງເນາະ. ມາກະພໍດີຄ່ອຍຄ່ຳແລງລົງພໍດີເນາະ ຄຶ້ມຟ້າຄຶ້ມຝົນແດ່ແຫຼະພີ່ນ້ອງເນາະ. ກະຮອດຈອດເຖິງບ້ານຊ່ອງເຮືອນຊານຂອງສາວອອນເພິ່ນພີ່ນ້ອງເນາະ ເປັນທີ່ຮຽບຮ້ອຍເດີພີ່ນ້ອງປ້າລຸງເອີຍເນາະ. ທາງດຳເນີນການທາງອັນເອົາຜົວເພິ່ນເຂົ້າໄປບຳບັດນີ້ກະທາງບ່າວສອນເນາະ ນ້ອງບ່າວຄຳເນາະ ກະເປັນຄົນແລ່ນເລື່ອງໃຫ້ ມາຮອດເພິ່ນກໍບໍ່ໄດ້ຢູ່ຊື່ໆພີ່ນ້ອງເນາະ ແລ່ນຫາຄ້ອນຕີມາງັດໂສ້ງັດຕະປູອອກເນາະ ເພາະວ່າເພິ່ນຕອກໄວ້ບໍ່ໃຫ້ຄົນເຂົ້າໄປລັກເຄື່ອງລັກຂອງໃນເຮືອນໃນຊານເພິ່ນພີ່ນ້ອງເນາະ. ທາງອາຍະເພິ່ນກະແລ່ນມາຮັບພີ່ນ້ອງເນາະ ຮັບທາງສາວອອນເນາະ. ທາງແມ່ນ້ອງວັນໃໝ່ກໍແລ້ວກັນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ກະຍັງບໍ່ຄຸ້ນຊິນຊື່ໃໝ່ເນາະ. ທາງລຸງເຮົາເພິ່ນກະມີເຂົ້າສານກະສອບໜຶ່ງເນາະ ກັບປາກະປ໋ອງສອງ ໄຂ່ແພັກໜຶ່ງ ແລ້ວກະມາມ່າສອງແກັດເນາະ ເອົາມາມອບໃຫ້ທາງສາວອອນ ຫຼືວ່າແມ່ນ້ອງວັນໃໝ່ພີ່ນ້ອງເອີຍເນາະ. ເປັນວ່າຊ່ອຍເຫຼືອເບື້ອງຕົ້ນພີ່ນ້ອງເນາະ ເພາະວ່າເພິ່ນກະຢູ່ແຕ່ກັບລູກເພິ່ນບາດນີ້ເນາະ ສີ່ຄົນເນາະ. ຈັ່ງໃດກະເປັນກຳລັງແຮງເຊຍແຮງໃຈໃຫ້ເພິ່ນນຳພີ່ນ້ອງເນາະ. ທາງເຮົາກະມີໜ້າທີ່ຊ່ວຍເຫຼືອເບື້ອງຕົ້ນເນາະ ຖ່າຍທຳພາບບັນຍາກາດເປັນສະພານບຸນໃຫ້ພໍ່ແມ່ພີ່ນ້ອງທີ່ຢູ່ທາງໄກເນາະ ທີ່ມາບໍ່ໄດ້ໄປບໍ່ເຖິງເນາະ ກະທາງເຮົາກະຮັບອາສາເປັນສະພານບຸນໃຫ້ເນາະ. ຖ້າວ່າອັນໃດບໍ່ຖືກບໍ່ຄວນກະຄອມເມັນມາຕິເຕືອນໄດ້ພີ່ນ້ອງເນາະ. ຢາກໃຫ້ເປັນສະພານບຸນໃຫ້ແບບໃດແນວໃດກະບອກພີ່ນ້ອງເນາະ ທາງເຮົາກະຍິນດີທີ່ຈະເຮັດໃຫ້ພີ່ນ້ອງເນາະ. ອັນນີ້ກະມີແຕ່ວ່ານີ້ແຫຼະ ຊິໃຫ້ເພິ່ນເຊົາເມື່ອຍເຊົາອິດກ່ອນເນາະ. ນັ່ງລົດມາເພິ່ນເມົາພີ່ນ້ອງເນາະ ເພິ່ນວິນຫົວ ເພິ່ນເມົາ. ລູກເພິ່ນຜູ້ນາ ຜູ້ທີ່ນອນສີເຫຼືອງກະ ມື້ພາໄປກະອ້ວກໃສ່ລົດລຸງຈັນເນາະ. ມື້ມານັ່ງແຄັບ ນັ່ງກະບະຂ້າງນອກກະເມົາອີກ ມາຮອດເຮືອນນອນແອກແລກພີ່ນ້ອງເນາະ. ຄືວ່າແຫຼະເນາະ ຜູ້ເມົາລົດນີ້ກະເມົາແທ້ໆໄດ໋ເນາະ. ເນາະ 6 ແມັດ ຫົກບໍ່? ໂດຍ ໜ້າຊິ 6 ແມັດ ຫົກ ເຈັດນີ້ເນາະ. ໂດຍ ໜ້າຈະ 6 ແມັດເຮືອນນີ້ເນາະ. ຕົ້ນໝາກມີ້ກໍໄດ້ພີ່ນ້ອງເນາະ. ເອີ ມາຍະ ຕົ້ນບັກສູງໆເນາະພີ່ນ້ອງເອີຍເນາະ ເປັນຕາຢ້ານຊ້ຳ ຫຼຸດຕຸ້ຍລົງມາໃສ່ຫົວນີ້ ພໍດີນອນຕາເຫຼືອກໄປພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ບ້ານຊ່ອງເພິ່ນກໍໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍເດີພີ່ນ້ອງປ້າລຸງເອີຍເນາະ. ທາງບ່າວຊອດຖາມເພິ່ນ ເພິ່ນຊິໄປເຊັນໃບບໍ່? ເພິ່ນຊິໄປເຊັນໃບໃນບ້ານບໍ່? ແມ່ນ ໃນບ້ານຍັງບໍ່ມາ. ເນາະ ກຳລັງໄປໄຮ່ ທາງໄຮ່ຢູ່ບ້ານ. ໄມ້ກໍແບັດເບິດຢູ່ເນາະ. ກິນແດ່ແມ່ ກິນແດ່ ເອົາກິນແດ່. ບໍ່ ລາວໄປ ຍັງ ຄົນໃນບ້ານຍັງບໍ່ມາ. ຫາເລາະໃນບ້ານຍັງບໍ່ເຫັນພີ່ນ້ອງເນາະ. ມາກິນເຂົ້າເດີ. ເອົາເດີ ເອົາເດີແມ່ ກິນ ກິນ. ເອົາ ຫິວເຂົ້າແລ້ວ ທຸກຄົນກັນເນາະ. ຕອນໄປ ມີແຕ່ວ່າເຊັນໃນບ້ານມື້ນີ້ ຖ້າຈະໄປ ເຈົ້າຊິໄປມອບກຸ່ມນີ້ ກໍຢ້ານບໍ່ທັນ. ມື້ເຊົ້າ ໄປ ມີແຕ່ໄປເຊັນໃນບ້ານໄວ້ ແລ້ວກະມື້ຕອນເຊົ້າເຮົາຕື່ນມາຈັ່ງໄປມອບ. ມື້ອື່ນຈັ່ງໄປມອບໃຫ້ເພິ່ນ. ເພິ່ນເລີກການເດ້ 5 ໂມງ. ເລີກການໄດ້ 5 ໂມງ. ມື້ອື່ນໄປ ມີແຕ່ເຊັນໃນບ້ານໄວ້. ຕື່ນເຊົ້າມາແລ້ວກະຍ່າງໄປຫານາຍບ້ານກ່ອນເນາະ ຕອນທີ່ເພິ່ນຍັງບໍ່ໄດ້ໄປໃສ ໄປວຽກໄປງານເນາະ. ຕອນແລງກໍເຊັນກັນໄດ້. ຕອນແລງເພິ່ນກໍໜ້າຊິມາແຫຼະເນາະ. ໂດຍ ເຊັນຕອນແລງໄວ້ ຕື່ນມື້ເຊົ້າເຮົາກໍຈັ່ງໄປແຕ່ເຊົ້າກໍໄດ້ເນາະ. ແລ້ວເຊັນແລ້ວຍັງແຕ່ຕາອີກ. ປະທັບຕາໃນບ້ານໃຫຍ່. ເອີ ບ້ານໃຫຍ່. ມີປະທັບຕາເນາະ. ມີຈັກໃບ? ມີຈັກໃບ? ຫຼາຍໃບ. ເຈົ້າກໍພໍອ່ານໜັງສືໄດ້ຢູ່ບໍ່? ໄດ້. ບໍ່ເປັນ ບໍ່ຮູ້ເລີຍເນາະ. ໃຫ້ອ່ານໃຫ້ຂຽນຫຍັງກໍມີແຕ່ແປະໂປ້ເອົາເນາະ. ຂຽນຊື່ຕົວເອງໄດ້ຢູ່ບໍ່ເຈົ້າກະ? ບໍ່ເປັນ. ມີແຕ່ແປະໂປ້ຢ່າງດຽວເນາະ. ເດ້ ຮອຍນົມ ຮອຍນິ້ວມືລາວເດ້ ຂ້ອຍຕາມເບິ່ງ. ທ້າວອາຄຳ ຜູ້ຕິດຢາເສບຕິດ. ອາຄຳ. ສ້າງຢູ່ຫຼັກ 33 ເນາະ ຫຼັກ 35 ຕິ ຫຼັກ 35 ທີ່ຫຼັກ 33 ອີງໃສ່ຂໍ້ຕົກລົງ. ເພິ່ນຂຽນຜິດບໍ່? ຂອງລັດຖະມົນຕີ. ຫຼັກ 33 ມີຢູ່ບໍ່? ມີ ເລກ 3 ກັບເລກ 5. ເລກ 33. ອໍ ຫຼືວ່າເລກ 3 ກັບເລກ 5 ມັນຄ້າຍກັນ. ເພິ່ນລືມໃສ່ຫາງ. ກະຊວງປ້ອງກັນຄວາມສະຫງົບເນາະ. ຖືກຕ້ອງຢູ່ພີ່ນ້ອງເນາະ. ຫຼັກ 35 ມີແຕ່ຄຳສະຫວ່າງແຫຼະເນາະ. ເຜົ່າຊົນເຜົ່າຕຣີ ສາສະໜາຜີ ອາຊີບເຮັດສວນ ບ້ານປັດຈຸບັນແມ່ນບ້ານດົງສະຫວັນ. ທ້າວອາຄຳ ອາຍຸ 30 ປີ ຊົນຊາດລາວ ຊົນເຜົ່າຕຣີ ສາສະໜາຕຣີ ຄືສາສະໜາຜີ. ປະຫວັດເນາະ. ອາຊີບວ່າງງານ ອາຊີບວ່າງງານເນາະ ບໍ່ມີວຽກເຮັດ. ປັດຈຸບັນແມ່ນບ້ານດົງສະຫວັນ ເຊໂປນ ສະຫວັນນະເຂດ. ຊື່ຜູ້ກ່ຽວແມ່ນເປັນລູກຄີງ ເຫຼືອນາຍບ້ານເນາະ ປະທັບຕານາຍບ້ານ. ອັນນີ້ຜູ້ຮ້ອງຂໍດັດສາງ ຄືທ້າວນີ້. ສະຫະລາວ ຫົວໜ້າ ປກສ ກຸ່ມກັບນາຍບ້ານເນາະ ຍັງສອງອັນນີ້ ຖືວ່າຍັງສອງລາຍເຊັນ. ຍັງເຫຼືອຢູ່ສອງໃບເນາະ. ສອງໃບ. ສອງໃບເນາະ. ເອກະສານ ໂອເຄ ພີ່ນ້ອງ ແລ້ວປະທັບຕາ ເປັນເງິນທາງຂອງການເພິ່ນເນາະ ຂອງເງິນ 7 ລ້ານ 5. ໄປ ໄປ ຈະໂດຍ. ເພິ່ນມາ ທາງຍາກທາງອ່ອນເນາະ. ໂດຍ. ບ້ານເຮົາເມື່ອກີ້ແຫຼະ. ໂອ້ ມາໄວແລ້ວເນາະ. ດ່ວນບໍ່ນີ້. ເພິ່ນຂີ່ລົດຈັກນຳອອກມານີ້ບໍ່? ເອີ. ໄວຢູ່. ໄປຊະເນາະ ແຍກຍ້າຍໄດ້ເຮົາບັດນີ້. ເຮົາກໍພຸ້ນແຫຼະ ຊິຫາ ກ່ອນເນາະ. ໄປ ຂ້ອຍຊິໄປກິນເຂົ້າກ່ອນວ່າ. ໂດຍ ໂດຍ. ກິນເຂົ້າກິນນ້ຳກ່ອນແຫຼະເນາະ. ໃຫ້ທາງມອບເງິນໃຫ້ເພິ່ນໄປໃຊ້ໜີ້ໃຊ້ສິນກ່ອນ. ໂດຍ. ຕາມໄປ ຫ້ອງຂອງ ໄປ ຕາມເງິນໃຫ້ສິນເນາະ. ໂດຍ. ຫານ້ອງນ້ອຍພຸ້ນແຫຼະ ເພາະວ່າຢູ່ພຸ້ນແຫຼະ. ແມ່ນ ຊິເຂົ້າໄປຫານ້ອງນ້ອຍຢູ່ ແຕ່ວ່າບໍ່ໄຫວແລ້ວ ກິນເຂົ້າ ສັ່ນແລ້ວເນາະ. ກໍພໍຂຶ້ນແລ້ວເນາະ. ເພາະວ່າກິນຕັ້ງແຕ່ເຊົ້າພຸ້ນ. ແມ່ນ. ຝົນກໍຊິຕົກອີກນະ. ແມ່ນ. ທາງເຮົາກໍຊິແລ່ນວຽກກ່ອນແລ້ວຊັ້ນກໍໄດ້ເນາະ. ໂດຍ. ໄປຊະ ໂອເຄເດີ. ໄປ ໄປ. ໂດຍ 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 ສະບາຍດີເຈົ້າ ໂດຍ ໂດຍ. ເອົາ ອ່ະ ທາງເຮົາກໍໄດ້ເນາະ ທາງບ່າວເຜິ້ງກໍຄືຊິໄດ້ເວລາແລ້ວແຫຼະເນາະ ກໍຊິໄດ້ຂໍຕົວລາກ່ອນສຳລັບຄລິບນີ້ກ່ອນເນາະ. ພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ທາງບ່າວອຸ່ນເພິ່ນສານຕໍ່ກໍແລ້ວກັນພີ່ນ້ອງເນາະ. ເລື່ອງເຊັນນາຍບົງນາຍບ້ານກໍລໍແຕ່ລາຍເຊັນ ແລ້ວກໍໄປຈ້ຳເຂົ້າກຸ່ມພີ່ນ້ອງເນາະ. ແບັດບ່າວເຜິ້ງກໍເບິດແລ້ວພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເນາະ. ສຳລັບຄລິບນີ້ກໍຂໍຕົວລ່ຳລາກ່ອນພີ່ນ້ອງເນາະ. ພໍ້ກັນຄລິບໜ້າ ເອົາເປັນວ່າສະບາຍດີພີ່ນ້ອງເນາະ.